ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປິດການແຂ່ງຂັນກິລາສະເຫຼີມສະຫຼອງບຸນກິນຈຽງປີໃໝ່ເຜົ່າມົ້ງ ຫຼື ໜໍເປເຈົ້າ ຂຶ້ນທີ່ເດີ່ນໜ່ວຍສະມາຄົມພື້ນເມືອງສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງບ້ານດອກຄຳ. ໃນວັນທີ 23 ທັນວາຜ່ານມາ, ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປິດການແຂ່ງຂັນກິລາສະເຫຼີມສະຫຼອງບຸນກິນຈຽງປີໃໝ່ເຜົ່າມົ້ງ ໜໍເປເຈົ້າ ຂຶ້ນທີ່ເດີ່ນໜ່ວຍສະມາຄົມພື້ນເມືອງສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງບ້ານດອກຄຳ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານນາງ ສົມພັນ ວິລະວົງສາ ປະທານແນວລາວສ້າງຊາດເມືອງ, ມີທ່ານ ສົມຈິດ ສີດາລາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ມີທ່ານ ສິນທະວອນ ຢາ ປະທານໜ່ວຍສະມາຄົມພື້ນເມືອງສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງບ້ານດອກຄຳ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສົມຈິດ ສີດາລາ ໄດ້ຜ່ານບົດສະຫຼຸບໃຫ້ຮູ້ວ່າ ການແຂ່ງຂັນກິລາຊິງຂັນໜ່ວຍສະມາຄົມພື້ນເມືອງສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງບ້ານດອກຄຳໃນຄັ້ງນີ້ ກໍເພື່ອສະເຫຼີມສະຫຼອງບຸນກິນຈຽງປີໃໝ່ເຜົ່າມົ້ງໜໍເປເຈົ້າ, ເຊິ່ງປະກອບມີຫ້າປະເພດກິລາເຂົ້າຮ່ວມເຊັ່ນ ງົວຊົນງົວ 46 ຄູ່, ກິລາບານເຕະ 24 ທີມ, ກິລາເປຕັງ 15 ທີມ, ກິລາໝາກຂ່າງແປດທີມ ແລະ ກິລາໜາເກກສີ່ທີມ. ຜ່ານການແຂ່ງຂັນມາເປັນເວລາ 7 ວັນ, ນັບແຕ່ວັນທີ 17 ຫາ 23 ທັນວາ 2025 ເປັນຕົ້ນມາ, ສາມາດສະຫຼຸບການແຂ່ງຂັນໄດ້. ງົວຊົນດີແທງດີ ທົນອັນດັບທີ 1, ງົວທ່ານ ເສີຫົວເລົ່າ ບ້ານດອກຄຳ, ງົວທ່ານ ບີມົວ ບ້ານດອກຄຳ, ງົວທ່ານ ໃຫຍ່ຈ້າ ບ້ານໜອງໃໝ່, ອັນດັບທີ 2, ງົວທ່ານ ຍົງຈາຢາ ບ້ານໜອງໃໝ່, ງົວທ່ານ ຢາເຕັງຢາ ບ້ານດຸງຄຳ, ກິລາບານເຕະທີ 1 ທີມສອນໄຊ, ທີ 2 ທີມໂນເນມ, ທີ 3 ທີມພູສັນບວກທີມສະມາຄົມ, ກິລາເປຕັງອັນດັບທີ 1 ທີມໂຮງຮຽນ ມສ ດອກຄຳ A, ທີ 2 ທີມໂຮງຮຽນ ມສ ດອກຄຳ B, ທີ 3 ທີມສຶກສາ ແລະ ກິລາເມືອງ, ກິລາໝາກຂ່າງອັນດັບທີ 1 ທີມມົງຢາ, ທີ 2 ທີມບ້ານລາດໂນນ, ທີ 3 ບ້ານບົວ ແລະ ກິລາໜາເກກອັນດັບທີ 1 ທີມບ້ານໜອງໃໝ່, ທີ 2 ທີມບ້ານຕາດ, ທີ 3 ທີມບ້ານລາດໂນນ, ໂດຍເປັນກຽດຂຶ້ນມອບເງິນ ແລະ ລາງວັນຂອງຄະນະປະທານໃຫ້ແກ່ນັກກິລາແຕ່ລະປະເພດ. ໃນຕອນທ້າຍພິທີ, ທ່ານ ສົມພັນ ວິລະວົງສາ ໄດ້ໂອ້ລົມກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ນັກກິລາແຕ່ລະທີມທີ່ສາມາດຍາດມາໄດ້, ພ້ອມທັງຮຽກຮ້ອງມາຍັງນັກກິລາແຕ່ລະປະເພດ ຈົ່ງພ້ອມກັນສືບຕໍ່ເຕົ້າໂຮມຄວາມສາມັກຄີໃຫ້ໜັກແໜ້ນ ແລະ ຮັກສາມູນເຊື້ອ, ພ້ອມທັງຝຶກຊ້ອມໃຫ້ດີ ເພື່ອກະກຽມຄຳນັບຮັບວັນສຳຄັນຕ່າງໆຂອງພັກຂອງຊາດໃຫ້ເປັນຂະບວນການຢ່າງຟົດຟື້ນ.